ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບເຂົ້າສູ່ການລາຍງານຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດ. ເຈນນີ້ ສີວິໄລ ພ້ອມດ້ວຍຂ້າພະເຈົ້າ ຈັນທະສອນ ທະວີໄຊ ນຳສະເໜີຂ່າວພາກຄ່ຳປະຈຳວັນເສົາ ວັນທີ 10 ທັນວາ 2016. ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ໂດຍສະເພາະກໍແມ່ນການບໍລິການເຊົ່າສິນເຊື່ອດ້ານສັງຫາລິມະຊັບ, ສະຖາບັນການເງິນ DGB ແຫ່ງສາທາລະນະລັດເກົາຫຼີ ຈຶ່ງໄດ້ເປີດບໍລິການເຊົ່າສິນເຊື່ອຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີເປີດບໍລິສັດ DGB ເຊົ່າສິນເຊື່ອຈຳກັດ ໄດ້ຈັດຂຶ້ນໃນຕອນຄ່ຳວັນທີ 8 ທັນວາ 2016 ທີ່ນະຄອນຫຼວງວຽງຈັນ, ເຊິ່ງມີທ່ານ ສອນໄຊ ສິດພາໄຊ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານທູດປະຈຳສາທາລະນະລັດເກົາຫຼີ ແລະ ທ່ານທູດເກົາຫຼີປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລີ ອຶນອິວ ປະທານບໍລິສັດ DGB ລາວຈຳກັດ ໃຫ້ຮູ້ວ່າ ການເປີດໂຕໃນຄັ້ງນີ້ແມ່ນມີຄວາມຕັ້ງໃຈຂອງບໍລິສັດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ ກໍຄືປະຊາຊົນລາວ, ໂດຍມີທຶນຈົດທະບຽນ 10 ລ້ານໂດລາສະຫະລັດ. ບໍລິສັດ DGB ແມ່ນນອນຢູ່ໃນກຸ່ມຂອງສະຖາບັນການເງິນ DGB ແຫ່ງສາທາລະນະລັດເກົາຫຼີ ທີ່ມີປະສົບການໃນດ້ານການເງິນມາຫຼາຍກວ່າ 50 ປີ, ເຊິ່ງໃຫ້ບໍລິການດ້ານສັງຫາລິມະຊັບ ແລະ ຜະລິດຕະພັນຕົ້ນຕໍ ແມ່ນການເຊົ່າສິນເຊື່ອຍານພາຫະນະລົດໃຫຍ່, ລົດຈັກ, ເຄື່ອງຕົບແຕ່ງພາຍໃນເຮືອນ, ເຄື່ອງໃຊ້ໄຟຟ້າ ແລະ ອື່ນໆ. ສຳນັກງານຕັ້ງຢູ່ຊັ້ນ 6 ຕຶກອະລຸນວັນໃໝ່, ເມືອງໄຊເສດຖາ, ນະຄອນຫຼວງວຽງຈັນ.